ສະບາຍດີ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການຊຸບຊິບບັນເທີງ. ດຳເນີນລາຍການໂດຍຂ້າພະເຈົ້າ ເພັດໄພທູນ ທອງພະນິດ ຫຼືວ່າ ຈອກກີ້. ມື້ນີ້ຈອກຈະໄດ້ນຳພາທ່ານຜູ້ຊົມໄປເບິ່ງພາບບັນຍາກາດພາຍໃນງານວັນເດັກນ້ອຍສາກົນ ຢູ່ທີ່ໂຮງຮຽນກ້າວໜ້າ, ເຊິ່ງເພິ່ນກໍມີກິດຈະກຳຕ່າງໆດັ່ງນີ້ເນາະ, ບໍ່ວ່າຈະເປັນການຟ້ອນ, ການຮ້ອງເພງ, ການສະແດງໂຊຈາກລາວບັ້ງໄຟ ແລະກໍການປະກວດແຟຊັ່ນໂຊຂອງນ້ອງໆຊັ້ນປະຖົມ, ບູດຂາຍເຄື່ອງຂອງອ້າຍເອື້ອຍ ມ.7 ເນາະ ແລະກໍການປະກວດ Miss PGS 2014 ປີນີ້ນັ້ນເອງ. ເຊິ່ງຈະເປັນແນວໃດ ພວກເຮົາໄປຕິດຕາມຮັບຊົມພ້ອມໆກັນ. ໄປສູລິນແມ່ ເຂົາເຈົ້າມາຊື້ນ້ຳສູລິນນະ ເບິ່ງອີ່ຫ່າກີ້ນະ. ໄປດູນ້ຳແຂງ. ນີ້ຊິຂາຍບໍ່ວ່າແບບໃດ 3000 ກີບ ອັນນີ້ ອັນນີ້ Here we go. Let's go. Let's go. Musicality, listen to the music. ຊົມທຸກຄົນ. ນ້ອງຂໍຕອບໃນນາມທີ່ນ້ອງເປັນຄົນລາວ. ນ້ອງຈະແນະນຳກໍຄື ເມືອງຫຼວງພະບາງເປັນເມືອງມໍລະດົກໂລກ ໄດ້ຮັບລາງວັນຢູເນສໂກ ແລະ ມີຮ່ອງຮອຍວັດທະນະທຳປະຫວັດສາດອັນສວຍສົດງົດງາມ, ມີວັດພູຜາທີ່ເກົ່າແກ່ ທີ່ຊາວຕ່າງຊາດ ແລະ ຕ່າງປະເທດເຂົ້າມາຢ້ຽມຊົມ. ຂໍຂອບໃຈ. ປະເທດເຮົາຄວນຈະພັດທະນາໃນດ້ານໃດກ່ອນ ເພື່ອໃຫ້ທຽບເທົ່າກັບປະເທດອື່ນ? ຂໍຕອບຄຳຖາມ. ໃນປີ 2015 ທີ່ຈະມາເຖິງນີ້ ປະເທດລາວເຮົາຈະກ້າວເຂົ້າສູ່ປະຊາຄົມເສດຖະກິດອາຊຽນ. ນ້ອງຄິດວ່າປະເທດເຮົາຄວນຈະພັດທະນາດ້ານໃດກ່ອນ ເພື່ອໃຫ້ທຽບເທົ່າກັບປະເທດອື່ນ? ເຈົ້າ, ຂໍຂອບໃຈສຳລັບຄຳຖາມ. ກ່ອນອື່ນຂໍສະແດງຄວາມຂອບໃຈກັບຄະນະກຳມະການທຸກທ່ານ ແລະ ຄົນເຂົ້າຊົມທຸກຄົນ. ນ້ອງຂໍຕອບ. ໃນປີ 2015 ທີ່ຈະມາເຖິງ, ປະເທດລາວເຮົາຈະກ້າວເຂົ້າສູ່ປະຊາຄົມເສດຖະກິດອາຊຽນ. ນ້ອງຢາກໃຫ້ປະຊາຊົນລາວທຸກຄົນພ້ອມກັນສາມັກຄີໃຫ້ແໜ້ນໜາ ແລະ ສິ່ງສຳຄັນແມ່ນເລັ່ງລັດໃສ່ການສຶກສາຮ່ຳຮຽນ, ໂດຍສະເພາະແມ່ນພາສາອັງກິດ, ເພາະວ່າພາສາອັງກິດເປັນພາສາໜຶ່ງທີ່ມີຄວາມສຳຄັນຫຼາຍໃນການພົບປະ ແລະ ພົວພັນກັບຊາວຕ່າງຊາດ. ຂໍຂອບໃຈ. ນ້ອງຈະແນະນຳນ້ອງໆ ຫຼານໆ ຄົນອື່ນໆ ເຂົ້າມາຮຽນຢູ່ໂຮງຮຽນນີ້ດ້ວຍວິທີໃດ? ຂໍຕອບຄຳຖາມ. ເມື່ອນ້ອງຈົບຈາກໂຮງຮຽນກ້າວໜ້າໄປແລ້ວ, ນ້ອງຈະແນະນຳນ້ອງໆ ຫຼານໆ ຄົນອື່ນເຂົ້າມາຮຽນຢູ່ໂຮງຮຽນກ້າວໜ້າດ້ວຍວິທີໃດ? ເຈົ້າ, ຂໍຂອບໃຈສຳລັບຄຳຖາມ. ເມື່ອນ້ອງຈົບຈາກໂຮງຮຽນກ້າວໜ້າໄປ, ນ້ອງຄິດວ່າຈະແນະນຳໃຫ້ລຸ້ນນ້ອງຕໍ່ໆໄປ ວ່າໂຮງຮຽນກ້າວໜ້າເປັນໂຮງຮຽນທີ່ອຸດົມສົມບູນ, ເປັນໂຮງຮຽນທີ່ສະອາດ, ສີຂຽວສະອາດ ແລະ ການສິດສອນກໍດີ. ຄູທຸກຄົນກໍສິດສອນນັກຮຽນທຸກຄົນຢ່າງເຄັ່ງຄັດ. ຂໍຂອບໃຈ. ແລ້ວຕໍ່ໄປ ເປັນຜູ້ເປັນຂອງອະນາຄົດ ແລ້ວນ້ອງເອງມີຄວາມເຂົ້າໃຈແນວໃດກັບຄຳຂວັນນີ້? ຂໍທວນຄຳຖາມ. ຄຳຂວັນໂຮງຮຽນກ້າວໜ້າແມ່ນ ກ້າວໜ້າ, ກ້າວໄກ, ກ້າວໄປສູ່ອະນາຄົດ. ແລ້ວນ້ອງເອງມີຄວາມເຂົ້າໃຈແນວໃດກ່ຽວກັບຄຳຂວັນນີ້? ຂໍຂອບໃຈສຳລັບຄຳຖາມ. ນ້ອງມີຄວາມເຂົ້າໃຈກ່ຽວກັບຄຳຂວັນກ້າວໜ້າກ້າວໄກ ແມ່ນເຮົາຈະກ້າວໄປເລື້ອຍໆ ບໍ່ຖອຍກັບມາ, ກ້າວໄປອະນາຄົດ, ກ້າວໄປອະນາຄົດ. ຂໍຂອບໃຈ. ເພາະມັນເປັນພາສາຊາດເກີດຢູ່ແລ້ວ. ຍ້ອນຫຍັງ? ຂໍທວນຄຳຖາມ. ຖ້າຫາກວ່ານ້ອງຈະມີພອນສະຫວັນທາງດ້ານພາສາມາໃສ່ເກີບ, ນ້ອງຈະເລືອກເກັ່ງພາສາໃດ ນອກຈາກພາສາລາວ ເພາະເປັນພາສາຊາດເກີດຢູ່ແລ້ວ? ຍ້ອນຫຍັງ? ຂໍຂອບໃຈສຳລັບຄຳຖາມ. ກ່ອນອື່ນໝົດ, ນ້ອງຂໍສະບາຍດີບັນດາຄະນະກຳມະການທັງຫຼາຍ. ນ້ອງຂໍຕອບ. ນ້ອງຄິດວ່ານ້ອງຈະເລືອກເກັ່ງພາສາອັງກິດ ເພາະວ່າພາສາອັງກິດເປັນພາສາສາກົນທີ່ຄົນທັງໂລກຕ້ອງໄດ້ໃຊ້ເພື່ອສື່ສານກັນ ແລະ ໃນອີກບໍ່ດົນນີ້ ປີ 2015 ລາວເຮົາຈະໄດ້ເຂົ້າເປັນ AEC ຫຼືວ່າປະຊາຄົມອາຊຽນ. ສະນັ້ນ ພາສາອັງກິດຈຶ່ງສຳຄັນຫຼາຍ ແລະ ຕ່າງປະເທດກໍຈະເຂົ້າມາລົງທຸລະກິດຢູ່ໃນປະເທດເຮົາຫຼາຍ. ສະນັ້ນ ພາສາດຽວທີ່ເຮົາສາມາດນຳໃຊ້ເພື່ອສື່ສານກັນກໍຄືພາສາອັງກິດ. ຂໍຂອບໃຈ. ນ້ອງມີຄວາມຮູ້ສຶກແນວໃດໃນການປະກວດ Miss TGS ເປັນຄັ້ງທຳອິດ ແລ້ວນ້ອງຢາກໃຫ້ມີການປະກວດຄັ້ງຕໍ່ໄປອີກຫຼືບໍ່? ເຈົ້າ, ຂໍຂອບໃຈສຳລັບຄຳຖາມ ແລະ ກຳມະການທຸກຄົນ. ນ້ອງຂໍຕອບວ່າ ການປະກວດຄັ້ງທຳອິດຄັ້ງນີ້ ມັນເປັນປະສົບການທີ່ດີສຳລັບທຸກໆຄົນ. ມັນເປີດໂອກາດໂລກະທັດໄດ້ກວ້າງຂວາງ ແລະ ອີກຢ່າງນ້ອງກໍຢາກໃຫ້ມັນມີ TGS ນ້ອງຈະປະຕິບັດຕົນແນວໃດ ເພື່ອເປັນແບບຢ່າງໃຫ້ນ້ອງໆໃນໂຮງຮຽນ? ຂໍທວນຄຳຖາມ. ຖ້າຫາກເປັນ Miss TGS ນ້ອງຈະປະຕິບັດຕົນແນວໃດ ເພື່ອເປັນແບບຢ່າງໃຫ້ນ້ອງໆໃນໂຮງຮຽນ? ເຈົ້າ, ຂໍຂອບໃຈສຳລັບຄຳຖາມ. ຮຽນມາຄະນະກຳມະການ ແລະ ຄູອາຈານ. ຖ້ານ້ອງໄດ້ຖືກຄັດເລືອກເປັນ Miss TGS ນ້ອງຈະປະກອບສ່ວນເຂົ້າໃນວຽກງານຕ່າງໆ ຕາມເພິ່ນມອບໝາຍໄວ້ໃຫ້ ແລະ ຈະເປັນແບບຢ່າງທີ່ດີໃຫ້ແກ່ນ້ອງໆ ບໍ່ວ່າຈະດ້ານກິລິຍາມາລະຍາດ, ການເວົ້າຈາສຸພາບອ່ອນໂຍນ ແລະ ຈະຕັ້ງໃຈຮຽນ ເປັນນັກຮຽນເກັ່ງຮອບດ້ານ ແລະ ຈະເປັນແບບຢ່າງໃຫ້ແກ່ນ້ອງໆຕໍ່ໄປ. ຂໍຂອບໃຈ. ນ້ອງຄິດວ່າສະເໜ່ຂອງແມ່ຍິງລາວສະແດງອອກດ້ານໃດ? ຂໍທວນຄຳຖາມ. ນ້ອງຄິດວ່າສະເໜ່ຂອງແມ່ຍິງລາວສະແດງອອກດ້ານໃດ? ເຈົ້າ, ຂໍຂອບໃຈສຳລັບຄຳຖາມ. ສຳລັບແມ່ຍິງລາວແລ້ວ, ນ້ອງຄິດວ່າສະເໜ່ຢູ່ບ່ອນທີ່ຮອຍຍິ້ມ. ເວລາທີ່ແມ່ຍິງລາວຍິ້ມ, ແມ່ຍິງລາວຈະຍິ້ມອ່ອນຫວານ, ອ່ອນນ້ອມ. ພ້ອມກັນນັ້ນ ກໍຍັງມີສະເໜ່ຢູ່ທີ່ການແຕ່ງໂຕ, ການນຸ່ງຖືລະບຽບຮຽບຮ້ອຍ, ນຸ່ງສິ້ນມີຫົວມີຕີນ. ແລ້ວສະເໜ່ອີກຢ່າງໜຶ່ງກໍຄືກິລິຍາມາລະຍາດອ່ອນນ້ອມຖ່ອມຕົນ. ໂດຍ ຂໍຂອບໃຈ. ຄຳຖາມມີຢູ່ວ່າ ການນຸ່ງຖືທີ່ຖືກຕ້ອງຂອງແມ່ຍິງລາວແມ່ນແນວໃດ? ຂໍທວນຄຳຖາມ. ການນຸ່ງຖືທີ່ຖືກຕ້ອງຂອງແມ່ຍິງລາວແມ່ນແນວໃດ? ໂດຍ ຂໍຂອບໃຈສຳລັບຄຳຖາມ. ສຳລັບນ້ອງເອງ, ນ້ອງຄິດວ່າການນຸ່ງຖືທີ່ຖືກຕ້ອງຂອງແມ່ຍິງລາວ ຕ້ອງນຸ່ງຖືຢ່າງສຸພາບຮຽບຮ້ອຍ ທີ່ສະແດງເຖິງແມ່ຍິງລາວຢ່າງແທ້ຈິງ ກໍຄືນຸ່ງສິ້ນໃຫ້ມີຫົວມີຕີນ, ບໍ່ສັ້ນບໍ່ເຂີນຫຼາຍເກີນໄປ, ນຸ່ງເສື້ອທີ່ສຸພາບ ດັ່ງນີ້ເປັນຕົ້ນ. ຂໍຂອບໃຈ. ເຈົ້າ, ຕໍ່ໄປຂໍເຊີນທີ່ 17 ນີ້ນ້ອງຢູ່ຊັ້ນ ມ.ປາຍແລ້ວ, ນ້ອງໄດ້ຄິດໄວ້ບໍ່ວ່າຈະຮຽນສາຍວິຊາຊີບໃດ, ຍ້ອນຫຍັງ? ຂໍທວນຄຳຖາມ. ຕອນນີ້ນ້ອງຢູ່ຊັ້ນ ມ.ປາຍແລ້ວ, ນ້ອງໄດ້ຄິດໄວ້ບໍ່ວ່າຈະຮຽນສາຍວິຊາຊີບໃດ, ຍ້ອນຫຍັງ? ຂໍຂອບໃຈສຳລັບຄຳຖາມ. ນ້ອງຂໍຕອບ. ໃນຕອນທີ່ແຕ່ງນ້ອງຢູ່ຊັ້ນ ມ.ປາຍແລ້ວ ກໍຄິດຕຽມໄວ້ແລ້ວວ່າ ຈົບຊັ້ນມັດທະຍົມໄປ ກໍຈະສືບຕໍ່ໃນຂະແໜງການສະຖາປະນິກເນາະ. ເພາະຂະແໜງການສະຖາປະນິກເປັນຂະແໜງການທີ່ນ້ອງຄິດວ່າມີຄວາມທ້າທາຍສຳລັບແມ່ຍິງລາວ ແລະ ເປັນການທ້າທາຍຄວາມສາມາດ ທີ່ແມ່ຍິງລາວເຮົາສາມາດເຮັດໄດ້ທຽບເທົ່າກັບຜູ້ຊາຍ, ບໍ່ວ່າຈະເປັນໃນຂະແໜງການໃດ, ແມ່ຍິງລາວເຮົາກໍເກັ່ງໄດ້. ຂໍຂອບໃຈ. ເຈົ້າ, ຕໍ່ໄປຂໍເຊີນທີ່ ໃນວິຊາທີ່ນ້ອງໄດ້ຮຽນມາ, ນ້ອງມັກວິຊາໃດ? ຍ້ອນຫຍັງ? ຂໍທວນຄຳຖາມ. ໃນວິຊາທີ່ນ້ອງໄດ້ຮຽນມາ, ນ້ອງມັກວິຊາໃດ? ຍ້ອນຫຍັງ? ເຈົ້າ, ຂໍຂອບໃຈສຳລັບຄຳຖາມ. ກ່ອນອື່ນໝົດ, ນ້ອງຕ້ອງຂໍສະບາຍດີກັບກຳມະການທຸກທ່ານ. ນ້ອງຂໍຕອບ. ສຳລັບນ້ອງແລ້ວ, ນ້ອງຂໍເລືອກເປັນພາສາອັງກິດ, ເພາະພາສາອັງກິດສາມາດຊ່ວຍໃນການສື່ສານເປັນຫຼັກໃຫ້ແກ່ທຸກປະເທດທົ່ວໂລກ. ນ້ອງມີແນວຄິດທີ່ດີແນວໃດແດ່ ເພື່ອຈະມາຊ່ວຍພັດທະນາໂຮງຮຽນກ້າວໜ້າໃຫ້ສົມຊື່? ຂໍທວນຄຳຖາມ. ນ້ອງມີແນວຄິດທີ່ດີແນວໃດ ເພື່ອຈະມາຊ່ວຍພັດທະນາໂຮງຮຽນກ້າວໜ້າໃຫ້ສົມຊື່? ຂໍຂອບໃຈສຳລັບຄຳຖາມ. ກ່ອນອື່ນໝົດ, ນ້ອງຕ້ອງຂໍສະບາຍດີແຂກຜູ້ມີກຽດ ແລະ ຄະນະກຳມະການທຸກທ່ານ. ນ້ອງຄິດວ່າຕ້ອງທາງການພັດທະນາທາງດ້ານສິລະປະ ແລະ ກິລາ ແລະ ສິ່ງສຳຄັນກໍຄືດ້ານພາສາອັງກິດ ເຊິ່ງດີຢູ່ແລ້ວ ແຕ່ກໍໃຫ້ທຽບເທົ່າກັບສາກົນ. ເຈົ້າ, ນີ້ຄື ຂໍເຊີນ 12 ນ້ອງນາງສາວພັກຜ່ອນໄດ້. ຜູ້ນີ້ກໍແມ່ນ ຜູ້ທີ 11 ໄດ້ແກ່ P4 ນາງຟອງສະໝຸດ. ແລະ ຕໍ່ໄປໄດ້ແກ່ໝາຍເລກ P5 ນາງພິມມະສອນ. ຕໍ່ໄປ ໝາຍເລກ P6 ນາງພະນັດດາ. ແລະ ຕໍ່ໄປ ໝາຍເລກ P9 ນາງເມທາວັນ. ແລະ ຕໍ່ໄປ ໝາຍເລກ P13 ນາງມະນີລາ. ຕໍ່ມາແມ່ນໝາຍເລກ P19 ເຈນນີ. ຕໍ່ໄປ ໝາຍເລກ P12 ນາງກະນົກວັນ P20. ຂໍເຊີນນ້ອງນາງສາວທີ່ໄດ້ກ່າວມານີ້ ຫຍັບໄປທາງດ້ານຊ້າຍຂອງເວທີ. ແລະ ຕໍ່ໄປ ຂໍປະກາດລາຍຊື່ຮອງອັນດັບສາມ ໄດ້ແກ່ ຮອງອັນດັບສາມ ໄດ້ແກ່ໝາຍເລກ ໄດ້ແກ່ນາງເໝີຍລານ. ຂໍເຊີນອາຈານສົມສິດ ພູມມະວົງ ຂຶ້ນມອບສາຍສະພາຍ. ໄດ້ແກ່ນາງ ໄດ້ແກ່ນາງ ເອົາ ຂໍ ນັ້ນກໍຄືລາງວັນຊະນະເລີດ Miss PGS 2014. ຊຶ່ງຜູ້ທີ່ປະກາດຕໍ່ໄປນີ້ແມ່ນຜູ້ທີ່ໄດ້ຮັບລາງວັນຊະນະເລີດ ແລະ ໄດ້ເປັນ Miss PGS ຊຶ່ງໄດ້ແກ່ໝາຍເລກ ໄດ້ແກ່ນາງ ນາງລັດຕະນະພອນ ເຫຼືອງສຸວັນນະ ວົງ. ຂໍສຽງຕົບມືດັງໆ. ແລະ ທີ 12 ນາງສຸຊະດາ ກໍໄດ້ເປັນຮອງອັນດັບໜຶ່ງ. ຂໍເຊີນ. ຫຼວງລາດ ແລະ ທ່ານນາງ ຂັນຄຳ ຫຼວງລາດ ຂຶ້ນເທິງເວທີ. ຂໍເຊີນ. ເອົາ ປໍເດ້. ຊຶ່ງ Miss PGS ຂອງໂຮງຮຽນກ້າວໜ້າ ແມ່ນຈະໄດ້ສາຍສະພາຍ ແລະ ເງິນລາງວັນເປັນຈຳນວນ 1 ລ້ານກີບ. ແລະ ນອກຈາກນີ້ຍັງໄດ້ຖ່າຍປະຕິທິນຂອງຮຽນກ້າວໜ້າເຮົາອີກດ້ວຍ. ລາຍການຂອງພວກເຮົາກໍໃກ້ຈະໝົດເວລາລົງແລ້ວ. ຕ້ອງຂໍຂອບໃຈກັບຮ້ານ ຈັອກກີ້ຊັອບ, ຮ້ານເອໂຕ້ເສີມຄວາມງາມ, ຮ້ານຂະໜົມປາຕັງໂກແມ່ແກ້ວ ຕັ້ງຢູ່ທີ່ສີ່ແຍກໄຟແດງສີຫອມ ຂ້າງກົງບໍ່ແຮ່. ພິເສດເນາະ ກໍຂໍຂອບໃຈກັບທຸກໆທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການຕັ້ງແຕ່ຕົ້ນຈົນຈົບ. ມາຮອດນີ້ ຈອກພ້ອມດ້ວຍທີມງານຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ.